ນ້ອງເຈົ້າບໍ່ນະ? ໃສ? ຜູ້ຊາຍນີ້. ແມ່ນ. ໂອ້ ຫຼ້າບໍ່ ມາຂົນໄມ້ຊ່ອຍເອື້ອຍເຈົ້ານີ້. ຍ່າງຍິ້ມຢູ່ບໍ່ໄດ້ເດ້ເຈົ້າເນາະ. ພີ່ຕັດຟືນຕັດຕົ້ນໄມ້ໄດ້ແລ້ວບັດ ໄດ້ຄົນຕັດແລ້ວບັດນີ້. ໂອ້ຍເນາະ ສະບາຍດີ ກະຍົກມືໃຫ້ປ້າລຸງເພິ່ນແດ່ນະ. ເປັນຜູ້ບ່າວບັດອາຍ ເອີຍ ບໍ່ໄດ້ແລ້ວ ທາງບ້ານເຮົາສ່ວນມາກຊິເປັນຜູ້ຊາຍເຮັດ. ເອົາ ຫຼ້າ ເອົາ ຊື່ຫຍັງຈະ? ນ້ອງສັງ. ເອົາ ສັງທອງລູກແມ່ແລ້ວເນາະ. ໂອ້ ເອົາມາຈາກປາກນ້ຳຫວາຍກໍໄດ້ປະ ຄົນລະຂ້າງປະ. ໄປລະ ໂອເຄ. ໂອ້ຍ ໂທ້ ລົມທັບສັນຢູ່ພໍແຮງ. ກັບມາກະເປີດຄລິບເປີດພາບຢູ່ບ້ານຊ່ອງເຮືອນຊາຍຂອງນ້ອງປັອບຄືເກົ່າພີ່ນ້ອງເນາະ. ໂອ້ໂທ້ ທາງນີ້ກວດຂີ້ຝຸ່ນຢູ່ກຸ້ມໆ ສະຫຼຸບແລ້ວໄດ້ຕັດອອກເບິດໄດ໋ນີ້ເນາະ. ມ້າງເຮືອນບໍ່ ຊິມາມ້າງຊ່ອຍບໍ່? ອັນນີ້ກໍຊິມ້າງບໍ່? ປາດໂທ້ ພີ່ນ້ອງເນາະ ມ້າງຮອດອັນກະຕູບນ້ອຍ. ກັບທັກທາຍເດີພີ່ນ້ອງເດີເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານເຊັ່ນເຄີຍພີ່ນ້ອງເນາະ. ທີ່ເປີດພາບມາກະຢູ່ບ້ານຊ່ອງເຮືອນຊານຂອງນ້ອງປັອບອີກຄືເກົ່າ. ມື້ນີ້ມີທາງທີມງານເຂົ້າມາແຈ້ງວ່າແນວໃດອີກເນາະມື້ນີ້? ໂດຍ ສະບາຍດີ. ໂດຍ. ທາງທີມງານມາແຈ້ງວ່າແນວໃດ ຊິມ້າງອັນເຮືອນນີ້ບໍ່ ອອກບໍ່? ຕົ້ນໝອກຕົ້ນໄມ້ເອົາອອກເບິດເລີຍ. ໂດຍ. ອໍ ເອົາອອກເບິດ ໃຫ້ຕັດເບິດ. ເສຍດາຍເດ້ຂ້ອຍ ເສຍດາຍເດ້ຂ້ອຍ ເສຍດາຍກົກໄມ້. ເສຍດາຍຕົ້ນມະຂາມນີ້ບໍ່? ແມ່ນ ຕົ້ນນີ້ກໍເສຍດາຍ ເພື່ອຊິປູກເນາະ. ຕັດໃຊ້ມາ ຊິຊ່ອຍຕັດມາ. ແມ່ນບໍ່? ແມ່ນ. ອູ້ ຕັດມືໄດ້ບໍ່? ໄດ້ ຍັງຊິບໍ່ໄດ້. ບໍ່ໄດ້. ເຮົາກໍຕັດຕົ້ນນ້ອຍກ່ອນແຫຼະ. ນີ້ເດ້ ມີພ້າບໍ່? ມີ. ຊິຕັດຕົ້ນໃດກ່ອນ? ຕົ້ນນ້ອຍແລ້ວ ຕົ້ນໃຫຍ່ຕັດບໍ່ຂາດແຫຼະ. ຕົ້ນນີ້ບໍ່? ຕົ້ນໃຫຍ່ຈອງໂລດ. ໃຊ້ພ້າຈ້ະ. ອັນນີ້ບໍ່ຄົມບໍ່ນີ້? ພ້າຕົວນັ້ນມັນອອກ. ໃຊ້ ເອົາມາໄວ້ຫຼາຍໄວ້ ແລ້ວວ່າຊິຕັດຊ່ອຍ. ປາໂຕ ອັນນີ້ຕົ້ນດອກໄມ້ເດ້ນີ້ ແມ່ນບໍ່? ຕົ້ນຫວານ ຕົ້ນຫຍັງລາວບໍ່ຈັກ ອາດຈະເປັນຕົ້ນດອກໄມ້. ຕົ້ນມະກອກ ພີ່ນ້ອງເນາະ. ເອົາ ທີມງານວ່າຕັດກໍຊິໄດ້ຕັດໃຫ້ເບິດຄືເກົ່າ ພີ່ນ້ອງເນາະ. ໂອ້ຍ ຮ້ອນໃນເຈັບຄໍໜ້ອຍໜຶ່ງ. ນີ້ ອັນນີ້ຕົ້ນໝາກມີ້ ຕົ້ນໝາກມີ້ນີ້ລາວກໍຊິໄດ້ຕັດ ບໍ່ປະເອົາກິນໝາກສຸກກ່ອນເນາະ. ເບິດແຫຼະພີ່ນ້ອງເນາະ. ມື້ນີ້ຊິຕັດໃຫ້ນ້ອງເພິ່ນນີ້ປະມານສາມຕົ້ນວ່າຊັ້ນຊະ. ຕັດໄດ້ສາມຕົ້ນນ້ອຍນີ້ແຫຼະ. ຕົ້ນນີ້ ຕົ້ນນີ້ຕ້ອງເອົາຈັກຕັດ ສອງຕົ້ນນັ້ນ ສາມຕົ້ນນັ້ນເນາະ. ເອົາ ໃສ່ໄດ້ແລ້ວບໍ່ພ້າ? ລໍຖ້ານ້ອງເພິ່ນກ່ອນພີ່ນ້ອງເນາະ. ໄປລົດ ໄປລົດ ດຸດອີກ. ທາງອັນທີມງານເພິ່ນວ່າມື້ໃດເພິ່ນຊິເອົາລົດມາດຸດໃຫ້ນີ້ເນາະ? ຍັງບໍ່ຮູ້ຄືກັນ. ຖາມເພິ່ນກ່ອນວ່າເພິ່ນໃຫ້ເອົາອອກຫຼືບໍ່. ຄັນເຂົາບໍ່ໃຫ້ອອກກໍຊິດຸດເລີຍ, ເຂົາໃຫ້ເອົາອອກກໍຊິເອົາອອກເລີຍ. ໂອ້ ເພາະມັນມີຫວາຍເດ້. ໂດຍ ໂອ້ ເພິ່ນກໍຕ້ອງໄດ້ໃຫ້ເອົາອອກແລ້ວອະ ເພາະວ່າຄັນເຮົາບໍ່ເອົາອອກ ເຮົາຊິ ມັນບໍ່ງາມ. ແມ່ນ ເຮົາຊິເຮັດໄດ້ລະ. ບ້ານເຈົ້າເອີ້ນກົກໝາກຫຍັງຫຼານ? ເອີຍ ຖືກຫົວເດີ. ໂອ້ໂຫ ເກືອບລະ. ນີ້ ຕົ້ນໝາກຄອມບ້ານເອີ້ນນີ້. ແມ່ນບໍ່? ແມ່ນ ກິນໝາກໄດ້ນະ ຊິຕັດໃຫ້ຊ່ອຍ. ແລ້ວກໍໝາກຕົວນີ້ເຮັດເປັນປືນອີ່ຫຍັງຫັ້ນ. ອໍ ເຮັດບັງໂພະ ບ້ານເອີ້ນບັງໂພະ ຍິງໄດ້ເດ້. ແມ່ນບໍ່? ແມ່ນ. ນີ້ແນວເຮັດແມ່ນບໍ່? ແມ່ນ. ເປັນຕົ້ນ ຕັດອອກເລີຍບໍ່ ຫຼືເຈົ້າຊິເອົາໄວ້ອັນນີ້? ເອົາໄວ້ບໍ່ນີ້? ດອກໄມ້ບໍ່? ຮະ? ເອົາໄວ້. ໂອ້ ບອກວ່ານີ້ແມ່ນຫຍັງ? ດອກໄມ້ບໍ່? ຊື້ກະຖາງໃຫ້ແດ່ເດີ. ກະຖາງບໍ່? ດຽວອ້າຍຊິເບິ່ງມາໃຫ້. ມີຢູ່ບໍ່ໃນບ້ານດົງນີ້ຮະ? ເພາະວ່າປູກດອກໄມ້ທາງນີ້ເພິ່ນກໍຊິບໍ່ຄ່ອຍນິຍົມປູກ ມີແຕ່ປູກໃສ່ດິນເລີຍ. ຕັດຕ່ຳຕັດສູງເທົ່າໃດ ບັດນີ້ເບິ່ງກ່ອນ. ອັນນີ້ເນາະ. ໂອ້ ພ້າຄົມອີ່ຫຼີເນາະ. ຮະ? ເປັນຫຍັງດອກ ມັນຕົ້ນນ້ອຍຢູ່. ດຽວຈະລົງທາງນີ້ບໍ່? ມີເງິນຊິຊື້ອັນນັ້ນກໍ ຊື້ຫຍັງລະ? ຕົ້ນໝາກພ້າວ ຕົ້ນໝາກພ້າວ. ແຕ່ມັກປູກຕົ້ນໄມ້ກັນເນາະ ເຈົ້າເນາະ. ໝາກພ້າວສາຍພັນແບບມັນນ້ອຍໆ ມັນກໍກິນໄດ້. ໝາກພ້າວຕົ້ນທີ່ຕ່ຳຫັ້ນບໍ່? ໂດຍ. ເຄີຍຖາງໄຮ່ຢູ່ບໍ່? ເຄີຍຕັດແຕ່ຕົ້ນໄມ້. ບ້ານອ້າຍເພິ່ນບໍ່ໄດ້ເຮັດໄຮ່ເດ້. ໂດຍ. ເອົາອີກເບື້ອງນີ້ໄດ້ແລ້ວ. ໄດ້ແລ້ວບໍ່? ເບື້ອງນີ້ ໂອ້ຍ ຂ້າງຫຼັງນີ້ ນີ້ ເຫັນບໍ່? ນີ້ ຫັກເລີຍ. ເຂົາເຈົ້າພັນປານນີ້ຂາດເນາະລະເນາະ. ໂດຍ. ຂຶ້ນໄປຕັດ ບໍ່ໄດ້ ເນີ່ຍມັນຖືກເຮືອນແລ້ວ. ຈ້າ ໜ້ອຍດຽວ. ຫັກແມ່. ໂອ້ ມັນກ່ຽວກັນຢູ່ພຸ້ນ. ໄດ້ບໍ່ລະ? ມັນຂາດແລ້ວ ດຶງເລີຍ. ເບິ່ງເດີ ໄປເດີ. ອໍ ໂທ້ ກະເຕົາລຶ ກະເຕົາລຶ. ເອົາຕາໃຫ້ພື້ນບໍ່ບາດນີ້? ພື້ນແລ້ວແຫຼະ. ຄົມ ຄົມມີຜ່າແລ້ວເນາະ. ໂດຍ. ເບິ່ງແປ້ງກ້ວຍເບິ່ງເຈົ້າ. ບໍ່ເຮັດຮົ້ວບໍ່? ບໍ່ໄມ້ເຮັດຮົ້ວບໍ່? ເຮັດພື້ນໂລດເນາະ. ຕົ້ນຫຍັງລະ ກິນໄດ້ບໍ່ໝາກມັນ? ອັນນີ້ເດ້ ຕົ້ນໄມ້ລະວ່າ. ຄິດຄືຕົ້ນໝາກກອກເນາະ. ພີ່ນ້ອງເນາະ ກໍລໍຖ້າທາງທີມງານເພິ່ນວ່າຊິດຸດມື້ໃດເນາະ. ທາງບ່າວຊຽງເພິ່ນເຂົ້າມາກິນນີ້ ແຈ້ງຂ່າວດີອີກບໍ່? ຍັງເນາະ. ເບິດແລ້ວບໍ່ບາດນີ້? ນຶບ ໂອ້ ຫຶ ປັນເຄີຍເອີ້ນວ່າ ລຸງເລຍ. ລວງເລຍ. ຮຶບ ບໍ່ໄດ້ເລີຍ. ເປັນຄຳນີ້ໄດ້ຢູ່ ແຕ່ວ່າຍາວໆນີ້ບໍ່ໄດ້. ໄປລະ ຢ່າໄປຢືນທາງໜ້າພະ. ປາໂຕ ເມື່ອຍເນາະ. ໂອ້ ລະແກ ລະແກຫຼາຍ ລະແກ ລະແກຫຼາຍ. ຮ້ອນເອົາພີ່ນ້ອງເນາະ. ອັນນີ້ເດ້ຊະ ຕັດເອົາໜ້ານີ້ ຈັກອັນແລ້ວ. ໂອເຄ ຊິເບິ່ງນ້ອງປັອບຕັດຟືນກ່ອນ ຊິຄືກັນບໍ່ພີ່ນ້ອງເນາະ. ຮະ ຜັກເນົ່ານີ້ແນວໃດ ເພິ່ນວ່າເອົາໄວ້ບໍ່? ຜັກເນົ່າຊິເອົາໄວ້ໄດ້ບໍ່? ລົດເພິ່ນດຸດ ມັນຊິບໍ່ອອກເບິດບໍ່ແມ່ຕູ້? ຮະ ດຸດ ອໍ ເພິ່ນຊິຂຸດເອົາໄປປູກບ່ອນໃໝ່. ຊິໄປຫ້າມໃຫ້ລົດດຸດ ເພິ່ນດຸດອອກ ປາໂຕ ຢ້ານເພິ່ນບໍ່ເປັນຢູ່ຊັ້ນເນາະ. ຜັກຄະພີ່ນ້ອງເນາະ. ອຶບ ອຶບ ຄືບໍ່ກອງຕາກແດດໄວ້ແລ້ວເຜົາວ່າດຽວໂລດລະ. ປະໃຫ້ມັນແຫ້ງມັນບໍ່? ປະມັນແຫ້ງແລ້ວໂຕນີ້ກໍຊິເຮັດຄືນ. ໂອ້ ງ່າຍ. ປຶບ ປຶບ ຕ່າງກັນເນາະ ເພິ່ນຟັນພ້າກັບເຮົາຟັນນີ້. ແມ່ນບໍ່? ແມ່ນ ຖ້າເຮົາຟັນໃຊ້ແຕ່ແຮງຟັນ ບໍ່ໄດ້ໃຊ້ນ້ຳນົງນ້ຳໜັກຫຍັງເລີຍ ເມື່ອຍຕິ. ໃຫ້ຂ້ອຍຄືເລາະອອກ ຄ່ອຍເລາະອອກຈົນມັນກ້ຽງເລີຍ. ໄດ້ຕົ້ນໜຶ່ງມື້ນີ້ພີ່ນ້ອງເນາະ. ອື່ນຊິເອົາອີກຕົ້ນໜຶ່ງ. ຕົ້ນນັ້ນບໍ່? ໂອ້ ຕົ້ນນັ້ນ ບໍ່ໄດ້ບໍ່? ຕ້ອງເອົາອັນຈັກແລ້ວຕົ້ນນະ. ຕົ້ນນີ້ລະມາ ຕົ້ນນີ້ໄດ້ຢູ່. ໄດ້ບໍ່? ໄດ້ ນັ້ນນະ ບ່າວຊິຕັດໃຫ້ມາ. ເອົາມື້ນີ້ແຫຼະມາ ກິນເຂົ້າຍັງກິນມື້ນີ້ ມື້ໜ້າກິນໃໝ່. ແມ່ນບໍ່? ແມ່ນ. ອຶບ ຕົ້ນໝາກຄອມບ້ານເຮົາເອີ້ນເລີຍ. ແມ່ນ ກິນໄດ້ ເອົາໄປຫຼິ້ນໄດ້. ຕອນຍັງນ້ອຍໄປຫາໝາກດິບມັນມາຍັດໃສ່ບັງໂພະແລ້ວກໍຍິງ. ແມ່ນ. ນ້ອງເຈົ້າບໍ່ນະ? ເຈັບຢູ່ໃດ໋. ເຈັບແຫຼະ. ນ້ອງເຈົ້າບໍ່ນະ? ໃສ? ຜູ້ຊາຍນີ້. ແມ່ນ. ໂອ້ ລະບໍ່ມາຂົນໄມ້ຊ່ອຍເອື້ອຍເຈົ້ານີ້. ຍ່າງຍິ້ມຢູ່ບໍ່ໄດ້ເດ້ເຈົ້າເນາະ. ພີ່ຕັດຟືນຕັດຕົ້ນໄມ້ໄດ້ແລ້ວບັດ ໄດ້ຄົນຕັດແລ້ວບັດນີ້. ມາ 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 ຈັກປີແລ້ວນ້ອງເຈົ້າ? ໃຊ່ລະ ສະບາຍດີ. ໂອ້ຍເນາະ ສະບາຍດີ ກະຍົກມືໃຫ້ປ້າລຸງເພິ່ນແດ່ນະ. ເປັນຜູ້ບ່າວບັດອາຍ ເອີຍ ບໍ່ໄດ້ເດ້ມັນ. ເຮັດເປັນຢູ່ບໍ່? ເຈົ້າເຮັດເປັນຢູ່ບໍ່ນີ້? ປ່ຽນເອື້ອຍເຈົ້າດູ ໃຫ້ນ້ອງເຈົ້າເຮັດໄດ້ບໍ່? ຕ້ອງໃຫ້ຜູ້ຊາຍເຮັດພີ່ນ້ອງເນາະ ວຽກອັນນີ້. ທາງບ້ານເຮົາສ່ວນມາກຊິເປັນຜູ້ຊາຍເຮັດ. ເອົາຫຼາ ເອົາ ຊື່ຫຍັງຈະ? ນ້ອງສັງ. ເອົາ ສັງທອງລູກແມ່ໂລດເນາະ. ໂອ້ຍ ຄ່ອຍເດ້ ໂອ້ຍ. ອໍ ສ່ວນມາກທາງຜູ້ຊາຍເພິ່ນຊິເຮັດວຽກອື່ນ ຫຼືວ່າວຽກຢູ່ໃນໂຮງງອກໂຮງງານເນາະ ບໍ່ຄ່ອຍເຫັນເພິ່ນນັ້ນ. ຕັດໄດ້ບໍ່ລະຕົ້ນນີ້ນ້ອງສັງ? ບໍ່ ນີ້ຕົ້ນໄມ້ຕົ້ນນີ້ນີ້ ໄດ້ບໍ່? ເອົາລົງຕ່ຳອີກ. ໂອ້ ເອີ ຄ່ອຍໄດ້ ຄ່ອຍໄດ້ ບໍ່ຕ້ອງຟ້າວ ບໍ່ຕ້ອງຟ້າວ. ມາຫຼິ້ນນີ້ແມ່ ລ້ຽງມາຊອຍນີ້. ໝູເຈົ້າບໍ່ມາບໍ່ມື້ນີ້? ຄືບໍ່ຄ່ອຍເຫັນເຈົ້າ ນ້ອງຊ້າງ ໄປເຮັດວຽກຢູ່ໃສອະ? ໂອ້ ມາເດີ ມາເດີ ມາເດີ. ຈະເລືອກເອົາໂລດ ບ່າວບຸນຈະເອົາຕົ້ນໃດ? ຕົ້ນໃດໃຫ້ລາວນະ? ຫຍັບເດີ ຫຍັບເດີ. ຫຍັບໄປເດີແມ່ຕູ້ ກົບບໍ່ທັນເລີຍ. ໃຫ້ແທັກເຕີເພິ່ນໄວ້ດັນບໍ່? ເພິ່ນຊິໄວ້ ເອົາແຕ່ຕໍມັນເດ້. ເອົາ ສະບາຍດີທາງບ່າວບຸນພີ່ນ້ອງເນາະ. ຕົ້ນຫຍັງເກາະ? ຕົ້ນນີ້ກິນບໍ່ໄດ້ຫວານີ້? ບໍ່ແມ່ນຕິ ຢາງໂບງ ບໍ່ແມ່ນ. ບໍ່ແມ່ນຕົ້ນຢາງໂບງບໍ່ຕູ້? ບໍ່ແມ່ນເນາະ. ເດີ ເອົາລົງມາທາງເຮືອນເຈົ້າພີ້ໄດ້ຫຼາຍ ມັນຈັ່ງບໍ່ເຂົ້າປ່າຫວາຍ. ຫຍັບເດີ ຫຍັບເດີ ທາງນັ້ນເດີ. ຊິລົງທາງໃດນ້ອງສັງ? ຜູ້ຕັດກໍບໍ່ຮູ້ພີ່ນ້ອງເນາະ. ຫຍັບເດີແມ່ຕູ້ເດີ. ຫຍັບເດີບ່າວບຸນເດີ. ໂອ້ ໂອເຄ ໃຫ້ບ່າວບຸນຕັດຕົ້ນໝາກ ຂອຍເດີຫຼ້າເດີ. ອຶບ ໂອ້ ເອົາໄປເຮັດອັນຮາວຖຽງໄດ້ເດ້ນີ້. ເຈີນ້ອງສັງ ບໍ່ຄ່ອຍເຫັນນ້ອງເພິ່ນພີ່ນ້ອງ. ນ້ອງສັງກໍໄດ້ ເພິ່ນໄປເຮັດວຽກ. ເພິ່ນພັກບໍ່ນ້ອງສັງມື້ນີ້? ອໍ ອັນວ່າຈະເຮັດວຽກໃນອັນເລີຍບ້ານກະດັບ ໂຄ້ງກະດັບໄປນີ້ບໍ່? ໂອ້ ໃນໂຮງງານຊື່ຢາງບົງຫັ້ນແມ່ນບໍ່? ເນາະ ຕົງ ຖັດໄປຈາກບ້ານນ້ອງໃຈດີພີ່ນ້ອງເນາະ. ອຶບ ອຶບ ໂອ້ ຕຸບ ຕຸບ ໂອ້ ລາວເຮັດຊຽນຄືລຽນມາເລີຍເນາະ ແບບບໍ່ບົບບໍ່ແລ່ນເລີຍ. ໂອ້ ນ້ອຍສ່ຳນີ້ຖືກ ຫ້ວຍ ບໍ່ໄຂ່ກໍປູດເລີຍຈ້ະ. ພໍດີແຫຼະ ໄດ້ຟືນເລີຍ. ອຶບ ອຶບ ຍອມຮັບວ່າພ້າບ້ານເພິ່ນມີອັນຄົມໆເດ້ ມາທຽບກັບພ້າບ້ານເຮົານີ້ ໂອ້ຍ ເອົາກຳປັ້ນທຸບເອົາອະ ບໍ່ຄົມເດ້. ໃຫ້ທາງນ້ອງລາວຕັດໃຫ້ ໃຫ້ເອື້ອຍລາວທຳຄວາມສະອາດພີ່ນ້ອງເນາະ ຊ່ອຍເອື້ອຍລາວນຳເນາະ. ປາດໂທ້ ຮ້ອນເອົ້າ. ກິນເຂົ້າແລ້ວບໍ່ນ້ອງສັງ? ກິນແລ້ວເນາະ. ອຶບ ລະວັງໜາມຫວາຍເດ້ນ້ອງ ໜາມຫວາຍມັນປັກຈະໄດ້. ເຮົາລາກອອກມາໄດ້ບໍ່? ເຮົາແກ່ອອກມາ ອ້າຍຊິລາກແກ່ຊ່ອຍມາ. ແກ່ມັນ ແກ່ອອກມາຈາກໜາມຫວາຍກໍໄດ້ປະ ຄົນລະຂ້າງປະ. ອຶບ ໄປອີກລະ. ໂອເຄ. ໂອ້ຍ ໂທ້ ລົ້ມທັບສັນນີ້ບໍ່ແຮງ. ບໍ່ໄດ້ ກີ້ນີ້ຂ້ອຍຈັບໄປຊື່ ນ້ອງລາວລາກຜູ້ດຽວອະ ນ້ອງລາວລາກຜູ້ດຽວລາວ. ຮຽບຮ້ອຍ. ເອົາ ໂອ້ ນ້ອງເພິ່ນທຳງານຄ່ອງແຄ້ວວ່ອງໄວ ຖືວ່າຜ່ານປະສົບການມາຫຼາຍເຕີບ ນ້ອງລາວນີ້ກໍໄດ້ ເຮັດວຽກຄືຊິຄັກຢູ່ເນາະ. ລູກຊາວໄຮ່ ຢາກຄືແມ່ຜູ້ນີ້ ເຮົາລູກຊາວນາ. ທາງນີ້ເພິ່ນລູກຊາວໄຮ່ເນາະ ຖືພ້າຖືມີດນີ້ຄ່ອງແຄ້ວ. ຊາວໄຮ່ຊາວສວນ ສວນມັນນຳ ສວນມັນນີ້ກໍບໍ່ເຄີຍ ບໍ່ ເຮັດ ແຕ່ນ້ອງເຄີຍ ບໍ່ໄດ້ມີ ມັນບໍ່ມີທີ່ປູກ ໂດຍ ມີແຕ່ເຂົ້າເນາະ ບ່າວບຸນເນາະ. ເຂົ້າກໍໃຫ້ຜູ້ອື່ນເຮັດຊ້ຳ. ເຂົ້າກໍບໍ່ໄດ້ເຮັດມາ 10 ປາຍປີແລ້ວລະ. ຂ້ອຍຫາກໍໄດ້ມາເຮັດ 3 ປີນີ້ແຫຼະ ເຮັດນານະ ບໍ່ໄດ້ເຮັດ 10 ປາຍປີແລ້ວ. ແຕ່ກີ້ກໍບໍ່ໄດ້ເຮັດເຂົ້າເຮັດນ້ຳ. ເອົາແລ້ວເອົາຫຍັງກິນ? ກະລູກເມຍເຮັດເນາະ ເຮົາບໍ່ໄດ້ເຮັດ. ກີ້ຢູ່ກຸງເທບບໍ່ຕູ້? ແຕ່ກີ້ ແຕ່ກ່ອນກໍຢູ່ກຸງເທບເດ້. ເລີຍ ນັ້ນແຫຼະສາເຫດທີ່ວ່າບໍ່ໄດ້ເຮັດນານະ ບໍ່ແມ່ນວ່າ ແມ່ນ ບໍ່ແມ່ນວ່າເຮັດບໍ່ເປັນໃດ ເຮັດເປັນຢູ່. ເອົາ ລາວຄືແມ່ລາວເດ້ນ້ອງພຸ້ນ. ແມ່ນ ແລ້ວຂ້ອຍບໍ່ຄືແມ່ບໍ່? ອັນນີ້ຄືພໍ່ ອັນນີ້ຄືພໍ່. ຄືບໍ່? ເຄີຍເຫັນແລ້ວບໍ່? ບໍ່ເຫັນແລ້ວ ບໍ່ເຫັນເລີຍ. ອໍ ແຕ່ເພິ່ນຜູ້ນັ້ນຄືແມ່ອີ່ຫຼີໃດເນາະ ຄືຕົວແມ່ລາວ. ອ້າວ ແລ້ວຂ້ອຍຄືໃຜ? ຍັງບໍ່ເຫັນອັນແບບຢ່າງຕົ້ນແບບ. ເອົາ ໂອເຄ ພີ່ນ້ອງເນາະ ເມື່ອກີ້ນີ້ກໍດັບໄປ ໂທລະສັບກໍອຸນຫະພູມສູງໂພດ. ກໍຂອບໃຈທາງນ້ອງສັງທອງເພິ່ນ ພີ່ນ້ອງເນາະ ທີ່ມາຊ່ອຍທາງເອື້ອຍລາວຕັດໄມ້. ຄັນຊັ້ນອ້າຍໄປກ່ອນເດີ ນ້ອງປັອບເດີ ເນາະ ໄປແລ້ວເນາະ. ສະບາຍດີເນາະ ສະບາຍດີເດີ ຂໍໃຫ້ເດີນທາງປອດໄພ. ໂດຍ ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.